ມາເຮສີຂອງວັນທອງນີ້ເຮັດຫຍັງເດ້ນີ້ເນາະ? ສະບາຍດີເດີ. ສະບາຍດີ. ຊ່ວຍເຂົ້າ. ຄືວ່ານ້ອງຕູນມາບໍ່? ມາຫາແມ່ເຖົ້າ ແມ່ເຖົ້າກໍພາໄປເຕົາຖ່ານແຫຼະ. ຍ່າງໄປເຕົາຖ່ານແຫຼະຕິ? ແມ່ນ. ເພາະວ່າເຫັນແຕ່ລາຕີເພິ່ນຖ່າຍຊັ້ນດອກ. ມື້ນີ້ເຈົ້ານອນສອງຄົນຄືເກົ່າບໍ່? ແມ່ນ. ໂອ້ ອັນນີ້ ຄັນບໍ່ເທດ ມັນຫາກະເທດນີ້ເດ້. ໂດຍ ເພາະວ່າແມ່ເພິ່ນເວົ້າກັບເຈົ້າຢູ່ບໍ່ວ່າຢາກໄດ້ຂ້າງນັ້ນນຳຫະ? ເວົ້າກັນຢູ່ບໍ່? ຢາກໄດ້ຂ້າງນີ້. ໂດຍ ຄືເຮົາເວົ້າກັນຕອນນັ້ນແຫຼະ. ແມ່ນ ໂດຍ ເຮົາເທພື້ນ ເຮົາກໍ່ຕຳຫຼັງກໍໄດ້ ກໍ່ຕຳຫຼັງກໍໄດ້ເນາະ. ຕອນນັ້ນເຮົາຍັງບໍ່ທັນເທ. ໂດຍ ອັນນີ້ຫັ້ນບັນໄດສາມຂັ້ນເດີພີ່ນ້ອງເດີເນາະ ເພາະວ່າແມ່ເພິ່ນວ່າຢາກໄດ້ເຂົ້າໄປທາງນັ້ນນຳເນາະ. ແມ່ນ ຕອນນີ້ມັນຈະໄດ້ 11 ຂັ້ນນະ. 11 ຂັ້ນບໍ່? ແມ່ນ ມັດເລີຍເດ້. ໂດຍ ບັນໄດສາມຂັ້ນ ທາງເທິງນີ້ 11 ເນາະ. ແມ່ນ. ເອົາ ຂ້ອຍຄືວິນແທ້ວະ. ບໍ່ມີແຕ່ລູກຕິ່ງ. ອໍ ບັນໄດໃຊ້ເຫຼັກ 2 ຄູນ 4 ບໍ່? ແມ່ນ. ໃສ່ ເຂົ້າໄປຫ້ອງນອນເບິ່ງດູ. ໂອ້ໂທ້ ເຂົ້າມາສະຫວ່າງເລີຍເນາະ ຫ້ອງນອນນີ້ເນາະ. ແມ່ນ ຫ້ອງນອນແລ້ວ ແລ້ວ ຄັກອີ່ຫຼີເນາະ ແບບລຽບກິບເລີຍພີ່ນ້ອງເອີຍ. ແມ່ນ ງາມໆ ແບບລຽບກິບເລີຍ. ກໍຄືເຮືອນກໍ່ ຄືເຮືອນກໍ່ເນາະ ກ້ອງຫັ້ນນະ. ນີ້ຫ້ອງທີສອງ ນີ້ລຽບຮ້ອຍແມ່ນບໍ່? ແມ່ນ. ໂອ້ ຍັງແຕ່ວົງກົບນັ້ນແຫຼະ. ໂດຍ ເພາະວ່າວົງກົບນີ້ຫັ້ນ ທາງແມ່ເພິ່ນໃຫ້ສາວບຸນຊື້ມາ ບານໃດ ບໍ່ແມ່ນວົງກົບ. ບານເນາະ ຕົວນີ້ວົງກົບນີ້ຍັງບໍ່ທັນອະນາໄມມັນນະ. ໂອ້ ໂດຍ ໂດຍ ບັດນີ້ຫັ້ນບໍ່ເຫັນເລີຍພີ່ນ້ອງເອີຍ ຮ່ອງຕໍ່ແບບຂາວຄ້າຍຄືປູນເນາະ. ອັນນີ້ຫັ້ນເປັນຢິບຊ້ຳເດີພີ່ນ້ອງ ເລີ່ມເນາະ. ແມ່ນ ນີ້ຫ້ອງນ້ຳ ໂຊນຫ້ອງນ້ຳ ຫ້ອງໃນ ຍັງ ກວ້າງເນາະ. ຫ້ອງນ້ຳນີ້ເພດານໄດ້ເນາະ. ແມ່ນ. ໂດຍ ໂອ້ໂທ້ ຄັກອີ່ຫຼີເນາະ. ເຫຼັກເບິດເລີຍແມ່ນບໍ່ຊ່າງລາວ? ແມ່ນ. ຄັກໆໆ ພີ່ນ້ອງເອີຍ ນີ້ເພິ່ນເທພື້ນແລ້ວແຫຼະ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້າລຸງເນາະ ທີ່ຮັກແພງບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ເອົາ ພົບພໍ້ກັນຊ່ວງຄ່ຳໆເນາະພີ່ນ້ອງເນາະ ມືດຄືເກົ່າພີ່ນ້ອງເອີຍ. ມາອັບເດດວຽກງານທາງເຮືອນຊານແມ່ບິ້ງພໍ່ເພັດພີ່ນ້ອງເອີຍ. ມື້ນີ້ມາເປີດຄລິບ ກຳລັງມາແຕ່ຕະຫຼາດເນາະພີ່ນ້ອງເນາະ ກໍເລີຍວ່າມາອັບເດດຊ່ວງຄ່ຳ ເພາະວ່າຊິມາຊ່ວງຄ່ຳ ເພາະວ່າເຮົາຈັ່ງໄດ້ພໍ້ຊ່າງເພິ່ນບໍ່ໄດ້ເຮັດວຽກພີ່ນ້ອງ ແລ້ວກໍຊິບໍ່ມີສຽງລົບກວນເນາະ ເພາະວ່າເພິ່ນເຮັດອຸປະກອນກ່ຽວກັບໄຟຟ້າພີ່ນ້ອງເອີຍ ກໍເລີຍວ່າມີສຽງລົບກວນ ເຮົາເລີຍວ່າຖ່າຍຕອນກາງຄືນເອົາເນາະ ແລ້ວເຮົາກໍຊິຖາມຊ່າງວ່າອັນໃດທີ່ຂາດເຫຼືອພີ່ນ້ອງເອີຍ. ເອົາ ມາມື້ນີ້ເນາະພີ່ນ້ອງເນາະ ມື້ເຊົ້ານີ້ໄດ້ໄປເອົາເງິນທາງແມ່ບິ້ງກັບພໍ່ເພັດຝາກມາພີ່ນ້ອງເອີຍ 2,500 ດອນເນາະ ກໍໄດ້ຢູ່ 77,000 ບາດພີ່ນ້ອງເອີຍ ເພາະວ່າເພິ່ນໄລ່ເລດ 30.80 ເນາະພີ່ນ້ອງເນາະ ກໍໄດ້ຢູ່ 77,000 ບາດພີ່ນ້ອງເອີຍ. ໂດຍ ມື້ນີ້ເຮົາກໍໄປຈ່າຍຄ່າເຄື່ອງຄ່າຂອງພີ່ນ້ອງເອີຍ ດຽວຊິໃຫ້ທາງແມ່ບິ້ງກັບພໍ່ເພັດເພິ່ນເບິ່ງບິນເນາະພີ່ນ້ອງເນາະ ເພາະວ່າລູກກໍມາຄ່ຳແດ່ ພໍ່ກັບແມ່ເອີຍເນາະ. ໂດຍ ນີ້ແມ່ນບິນເນາະພີ່ນ້ອງ ທີ່ວ່າບ່າວພາມີໄປຈ່າຍຄ່າເຄື່ອງມື້ນີ້ພີ່ນ້ອງເອີຍ. ກໍມີທໍ່ຫ້ອງນ້ຳຫ້ອງໃນຫັ້ນແຫຼະພີ່ນ້ອງເອີຍ ທໍ່ຕໍ່ຫ້ອງນ້ຳຫ້ອງໃນທີ່ວ່າພໍ່ກັບແມ່ເພິ່ນໃຫ້ເຮົາສັ່ງມາພີ່ນ້ອງເອີຍເນາະ. ນີ້ ນີ້ແຫຼະ ຢາກລົມໆແດ່ພີ່ນ້ອງເອີຍ. ນີ້ເນາະ ບິນພີ່ນ້ອງເອີຍ ກໍມີຊັກໂຄກສອງອັນເນາະພີ່ນ້ອງເນາະ ຊັກໂຄກສອງອັນ ເພາະວ່າເພິ່ນມາສົ່ງຜິດພີ່ນ້ອງເອີຍ ເພິ່ນຊິເອົາມາປ່ຽນໃຫ້ ເພາະວ່າພໍ່ກັບແມ່ເພິ່ນຢາກໄດ້ຊັກໂຄກທີ່ວ່າກົດຂ້າງເນາະພີ່ນ້ອງເນາະ. ໂດຍ ແລ້ວເພິ່ນເອົາມາໃຫ້ຊັກໂຄກຄືຂອງບ່າວພາມີ ແລ້ວເຮົາຊິໃຫ້ເພິ່ນມາປ່ຽນຄືນພີ່ນ້ອງເນາະ. ນີ້ເນາະ ດຽວລົມພີ່ນ້ອງເອີຍ ເພາະວ່າອັນເກົ່ານີ້ 3,500 ບາດພີ່ນ້ອງ ແລະທີ່ວ່າພໍ່ກັບແມ່ເພິ່ນຢາກໄດ້ແມ່ນລາຄາ 2,500 ເນາະ 2,500 ສອງອັນກໍແມ່ນ 5,000 ພີ່ນ້ອງເອີຍ ເພິ່ນກໍຊິຄືນເຮົາ 2,000. ໂດຍ ແລ້ວກໍມີທໍ່ລູກກິ້ງປະຕູພີ່ນ້ອງເອີຍ ແລ້ວກໍມີລໍ້ປະຕູແດ່ ຊັກໂຄກ ຟອງນ້ຳ ທໍ່ P80 P100 ເນາະ ທໍ່ P100 ອີ່ຫຍັງຕ່າງໆນີ້ແຫຼະ ຊ່າງລາວເພິ່ນໃຫ້ສັ່ງພີ່ນ້ອງເອີຍ ລວມເບິດແມ່ນ 11,845 ບາດເນາະ ທີ່ເຮົາສັ່ງມາແຕ່ວານນີ້ແຫຼະ ເຮົາພາກັນໄປຈ່າຍມື້ນີ້ພີ່ນ້ອງເອີຍ ນີ້ແຫຼະ 11,845 ບາດ ອຸປະກອນຫ້ອງນ້ຳເນາະ ແລະ ຊັກໂຄກນີ້ແມ່ນມື້ອື່ນເພິ່ນເອົາມາໃຫ້ ແລະ ເພິ່ນຊິມາປ່ຽນເອົາພີ່ນ້ອງເອີຍ ເພິ່ນຊິເອົາທີ່ວ່າເພິ່ນເອົາມາຜິດນີ້ ເອົາເມືອຄືນ ແລະ ເອົາທີ່ວ່າພໍ່ກັບແມ່ເພິ່ນຢາກໄດ້ກົດຂ້າງນີ້ມາສົ່ງເນາະພີ່ນ້ອງເນາະ ກະຊິຫຼຸດຢູ່ 2,000 ພີ່ນ້ອງເອີຍ ເພິ່ນກໍຈະຄືນເຮົາ 2,000 ບາດເນາະ ໂດຍ ນີ້ຫັ້ນບິນອັນນີ້ພີ່ນ້ອງເອີຍ ບິນຄ່າປູນເນາະ ປູນ 20 ສອບ ປູນຂຽວ 20 ສອບ ກະ 1,400,000 ພີ່ນ້ອງເອີຍ ແລ້ວກໍວາຍເມດສອງກໍ ກໍລະ 400,000 ກັບ 800,000 ເນາະ ກໍຕົກຢູ່ 2,200,000 ສ່ວນເງິນເກົ່າເນາະ ນຳບ່າວພາມີແມ່ນ 585,000 ເຮົາຈ່າຍຄ່າປູນມື້ນີ້ພີ່ນ້ອງເອີຍ ຍັງບໍ່ພໍ ແລ້ວກະບ່າວພາມີແລກເງິນທີ່ແມ່ເພິ່ນຝາກມາມື້ນີ້ 2,340 ບາດເນາະ ເພິ່ນໄລ່ໃຫ້ເລດ 690 ກໍໄດ້ຢູ່ 1,615,000 ພີ່ນ້ອງເອີຍ ລວມກັນທັງເງິນເກົ່າ ແລ້ວກະເງິນແມ່ເພິ່ນຝາກມາມື້ນີ້ແມ່ນ 2,200,000 ພີ່ນ້ອງເອີຍ ພໍດີເທົ່ານີ້ແຫຼະເນາະ. ເອົາ ກ່ອນໄປຫາຊ່າງເພິ່ນຄືມືດແທ້ເນາະ ຊ່າງນີ້ບໍ່ຈົກຕາກັນບໍ? ໄປໃສເບິດແຫຼະ? ເມືອແລ້ວບໍ? ສະບາຍດີເດີຊ່າງເດີ ເຮັດຫຍັງເນາະອັນນີ້ເນາະ? ເຮັດຫຍັງວັນທອງ? ອັນໃດເກາະ? ອູ່ ຂອງຜູກ ຂອງຕາກເຄື່ອງ ໜ້າຕາກເຄື່ອງ ໂດຍ ເຮັດຮອດໃສແລ້ວຊ່າງເລົາມື້ນີ້ຫະ? ໂອ້ຍ ເທພື້ນ ເທພື້ນບໍ? ແນມມາເບິ່ງຢູ່ ເຮັດສຽງຍວດໆຢູ່ ເພາະວ່າເຮັດນຳໄຟຟ້າເນາະ ກໍອັນນັ້ນແດ່ພີ່ນ້ອງເອີຍ. ມື້ນີ້ເມຍມາເຝົ້າບໍ່ມື້ນີ້ຫະ? ແມ່ນ ເມຍມາຮັບ ເມຍມາຮັບ ລົດເພແຫຼະ ລົດເພແຫຼະ ຈອດປະ ເປີດໃໝ່ໂລດນະເຮີ້ຍ ປິດອັນໃໝ່ໂລດນະ ເຮີ້ຍ ເຮັດແນວຕາກຜ້າເນາະ. ໂຢ ເຮີ້ຍ ທີແລກຄິດວ່າອູ່ຫຍັງຄືຊິເປັນແນວນີ້ ຄິດວ່າຢູ່. ດອກໄຟຂາດບໍ່ຊ່າງລາວ? ບໍ່ ຍັງບໍ່ທັນຕາຍ. ໂດຍ ມາຊ່ວງຄ່ຳເຮົາກະ ດຽວໃຫ້ເພິ່ນຈອດນີ້ແລ້ວກ່ອນ. ໂທ້ ມາເຮສີຂອງວັນທອງນີ້ເຮັດຫຍັງເດ້ນີ້ເນາະ? ສະບາຍດີເດີ. ສະບາຍດີ. ຊ່ວຍເຂົ້າ ຄືວ່ານ້ອງຕູນມາບໍ? ມາຫາແມ່ເຖົ້າ ແມ່ເຖົ້າກໍພາໄປເຕົາຖ່ານແຫຼະ. ຍ່າງໄປເຕົາຖ່ານແຫຼະຕິ? ແມ່ນ. ເພາະວ່າເຫັນແຕ່ລາຕີເພິ່ນຖ່າຍຊັ້ນດອກ. ມື້ນີ້ຊຸມເຈົ້ານອນສອງຄົນຄືເກົ່າບໍ? ແມ່ນ. ໄດ້ຫຍັງກິນແລງມື້ນີ້? ບໍ່ຢູ່ແນວກິນ. ຮະ? ວ່າຊິເຮັດຂົ້ວໝີ່. ຂົ້ວໝີ່. ປາໂທ້ ບໍ່ໄດ້ພໍ້ກັນເຫິງນີ້ ຜັດໝີ່ເນາະ ໄດ້ສູດມາແຕ່ໄທເດ້ເບິ່ງຊົງນີ້. ໜຶ້ງເຂົ້າກິນສອງເຖົ້າເນາະ ກິນແລ້ວກໍນອນ. ວ່າມື້ນີ້ຊ່າງເພິ່ນກໍເທພື້ນພີ່ນ້ອງເອີຍ ເທພື້ນເທຫຍັງ. ນ້ຳໃນໃຊ້ສະດວກຢູ່ບໍ່ຜູ້ວົງ? ອໍ ເຮັດຖ່ານແຕ່ບໍ່ດັງຖ່ານໄດ໋ຕຸຄຳນີ້. ດັງຟືນເນາະ ຜູ້ວົງວ່າຈັ່ງສຸກໄວບໍ? ໃສ່ໂລດເນາະ ໃສ່ໜ້ອຍໃສ່ຫຼາຍກະສຸກໄວພີ່ນ້ອງເອີຍ. ຊ່ວງນີ້ຜູ້ວົງກັບວັນທອງເພິ່ນຢູ່ເຮັດວຽກພີ່ນ້ອງເອີຍ. ແມ່ຕູ້ເພິ່ນໄປຕັດໄມ້ ຄ່ຳມາແລ້ວກະຍ່າງເມືອນອນເຕົາຖ່ານ. ແມ່ເຮສີຊ່າງເລົານີ້ເນາະ ມາເອົາສາມີ. ຜູ້ຈົບຜູ້ງາມໄປເບິ່ງເຈົ້າຂອງເດີ. ໂທ້ ນີ້ ໂດຍ ຄືກັນບໍ່? ອັນນີ້ຫັ້ນ ກົດຫົວ ໃສ່ເບິ່ງດູຫາ ອັນນີ້ຫາ ຄືກັນບໍ່? ຄືກັນ ອັນດຽວກັນ. ໂດຍ ເພາະວ່າຊິເອົາມາປ່ຽນຊ່າງລາວເອີຍ ອັນນີ້ຫາ 3500 ສອງອັນ 7000 ໂດຍ ບັດນີ້ຫັ້ນເພິ່ນເອົາມາແລ້ວ ຄືພໍ່ກັບແມ່ຢາກໄດ້ນະ 2500 ແຕ່ເພິ່ນຈະຄືນເງິນເຮົາຢູ່ 2000 ເພາະວ່າອັນນີ້ຫັ້ນເປັນລຸ້ນໃໝ່ເນາະ. ແມ່ນ. ລຸ້ນໃໝ່ຈະກົດທາງກາງພີ່ນ້ອງເອີຍ. ໂດຍ ເທນີ້ບໍ່ມື້ນີ້ຫະ? ແມ່ນ. ປ້າ ໜາເຕີບເນາະ. ຍັງແຕ່ຫ້ອງນ້ຳແລ້ວ ບໍ່ໄດ້ ແຕ່ຫ້ອງນ້ຳບໍ່? ສັ່ງແລ້ວທໍ່ຫັ້ນ ຫາທໍ່ໄປແລ້ວ. ໂດຍ ໄດ້ລົງມາເຖິງ ລວມທັງທໍ່ທັງອີ່ຫຍັງນີ້ເບິດໝື່ນປາຍບໍ່ໄດ້ຊ່າງລາວເອີຍ ເພາະວ່າຄືເຈົ້າບອກຫັ້ນແຫຼະ ເພາະວ່າເອົາໂຕໃຫຍ່ແດ່ຫັ້ນນະ ແລ້ວກະໜາແດ່ເນາະ. ໂດຍ ເດ້ບັນໄດ. ໂອ້ ທັນທາສີບໍ່? ຍັງ. ຂຶ້ນໄດ້ແລ້ວບໍ່? ຍັງ ຍັງ. ໂອ້ ອັນນີ້ ຄັນບໍ່ເທມັນຫາກະເທນີ້ເດ້. ໂດຍ ເພາະວ່າແມ່ເພິ່ນເວົ້າກັບເຈົ້າຢູ່ບໍ່ວ່າຢາກໄດ້ຂ້າງນັ້ນນຳຫະ? ເວົ້າກັນຢູ່ບໍ່? ຢາກໄດ້ຂ້າງນີ້. ໂດຍ ຄືເຮົາເວົ້າກັນຕອນນັ້ນແຫຼະ. ແມ່ນ. ໂດຍ ເຮົາເທພື້ນ ເຮົາກໍ່ຕຳລັງກໍໄດ້ ກໍ່ຕຳລັງກໍໄດ້ເນາະ. ຕອນນັ້ນເຮົາຍັງບໍ່ທັນເທເລີຍ. ໂດຍ ອັນນີ້ຫັ້ນບັນໄດສາມຂັ້ນເດີພີ່ນ້ອງເດີເນາະ ເພາະວ່າແມ່ເພິ່ນວ່າຢາກໄດ້ເຂົ້າໄປທາງນັ້ນນຳເນາະ. ແມ່ນ ຕອນນີ້ມັນຈະໄດ້ 11 ຂັ້ນນະ. 11 ຂັ້ນບໍ່? ແມ່ນ. ຄັນຊິເຮັດເກົ້າແລ້ວ ມັນຫ່າງໂພດຫັ້ນນະ. ເກົ້າແຫຼະ ຫ່າງໂພດເນາະ. ແມ່ນ ກໍເລີຍ 11 ມັນກໍຄື ໂດຍ ກໍພໍດີເນາະ ບໍ່ສູງບໍ່ຕ່ຳ ແລ້ວກໍບໍ່ຊັນພີ່ນ້ອງເອີຍ ພໍດີ ນີ້ ອັນນີ້ແມ່ນແນວຢຽບຂຶ້ນ ແຕ່ບໍ່ທັນທາສີ ມື້ອື່ນໃຫ້ສັ່ງມາບໍ່ສີຫະ? ມື້ອື່ນບໍ່? ໂດຍ ມື້ອື່ນນຳທີມງານເຂົາຍັງຄາວຽກ ຄາວຽກບໍ່? ມີແຕ່ວ່າ ຊ່າງລອຍກໍຊິເຮັດເຮືອນຄົວ ທໍ່ອີ່ຫຍັງນັ້ນນະ ເຮົາສັ່ງມາແລ້ວ ມີແຕ່ວ່າສັ່ງມາໄວ້ກໍໄດ້ ເພາະວ່າມັນທອງຢູ່ນີ້ເດ້. ໂດຍ ທອງເກັບໄວ້ ແມ່ນແຫຼະເນາະ. ມີແຕ່ຕຸກໄຟຟ້າໂລດ ມີແຕ່ຖາມລາວຄັນໃດນີ້ ດຽວໄດ້ສີຫຍັງ. ອ່ະ ເບິ່ງໃນບິນ ເພາະວ່າເຮົາຈັບໂທລະສັບຂ້າງໜຶ່ງ ແລະ ອີກຂ້າງໜຶ່ງ. ໂດຍ ບິນສັ່ງເຄື່ອງມາມື້ນີ້ ເປັນບາດບໍ່ນີ້? ເປັນກີບ 2 ລ້ານ 2 2 ລ້ານ 2 ຕົວນີ້ເນາະ. ວາຍເມດ ແລ້ວກໍປູນຂຽວ. ໂດຍ ອັນນີ້ແມ່ນທໍ່ ທໍ່ນີ້ແມ່ນເປັນຂອງໄທເບິດ ແລ້ວເພິ່ນໄລ່ເປັນເງິນບາດ. ເປັນບາດບໍ່ນີ້? ແມ່ນ ບາດເນາະນີ້. ໂດຍ ນີ້ແຫຼະ ໝື່ນກວ່າເນາະ. ໂດຍ 11,845 ບາດ. ທໍ່ເອົາໜາແດ່ເນາະ ເພາະວ່າແມ່ເພິ່ນວ່າຢາກໄດ້ທໍ່ໜາ ແລ້ວກະ ທໍ່ນະມັນລົງມາແຕ່ເທິງເລີຍ ມັນລົງມາຍາວເລີຍ. ໂອ້ ໂດຍ ໂດຍ ເພິ່ນວ່າກາຊ້າງໜານະ. ແມ່ນ ທີແລກເຮົາຖາມເພິ່ນກາແຂ້ ເພິ່ນວ່າບໍ່ມີ ເພິ່ນວ່າ ໂຢເນາະ ເວົ້າເກີບກໍເກີບໜັງແຂ້ວ່າ ເພິ່ນວ່າຊ້າງນີ້ໝັ້ນຄົງກວ່າ ເພິ່ນວ່າ. ມື້ອື່ນບໍ່ແລະຂຶ້ນໄດ້ເນາະ ບັດທາງເທິງນີ້ ມື້ອື່ນຍັງຊິມາເບິ່ງຊ່າງລາວເອີຍ. ຂຶ້ນ ຕອນນີ້ກໍຢຽບໄດ້ຢູ່. ແມ່ນບໍ່? ຂຶ້ນມາແຕ່ທາງພຸ້ນ. ໄປສະພາຂຶ້ນແດ່. ມັດເລີຍເດ້. ໂດຍ ບັນໄດສາມຂັ້ນ ທາງເທິງນີ້ 11 ເນາະ. ແມ່ນ. ເອົາ ຂ້ອຍຄືວິນແທ້ວະ. ມັນບໍ່ມີແຕ່ລູກຕິ່ງ. ອໍ ບັນໄດໃສ່ເຫຼັກ 2 ຄູນ 4 ບໍ່? ແມ່ນ. ນີ້ເນາະ ນີ້ມັນຂຶ້ນບັນໄດ ເພາະວ່າບັນໄດນີ້ແມ່ເພິ່ນວ່າຢາກໄດ້ສີດຳແມ່ນບໍ່? ຄືວ່າ ດຽວຖາມເພິ່ນກ່ອນເນາະ. ແມ່ນ ເພາະວ່າຕົວນັ້ນ ອັນນີ້ຫັ້ນ ທາງເທິງນີ້ຮຽບຮ້ອຍແລ້ວເນາະອ້າຍ. ແມ່ນ ແຕ່ວ່າຍັງບໍ່ໄດ້ເຊັດ ເພາະວ່າເຮົາຍັງຊິໄດ້ເຊັດອອກອີກເດ້. ອໍ ໃສ່ ເຂົ້າໄປຫ້ອງນອນເບິ່ງດູ. ໂອ້ໂທ້ ເຂົ້າມາສະຫວ່າງເລີຍເນາະ ຫ້ອງນອນນີ້ເນາະ. ແມ່ນ ຫ້ອງນອນແລ້ວ ແລ້ວ ຄັກອີ່ຫຼີເນາະ ແບບລຽບກິບເລີຍພີ່ນ້ອງເອີຍ. ນີ້ ຫ້ອງນ້ຳກໍແລ້ວ. ໂດຍ ດຽວເບິ່ງກ່ອນ. ໂອ້ ເພິ່ນໃສ່ໄມ້ອັນນີ້ແລ້ວເນາະ. ແມ່ນ. ງາມໆ ແບບລຽບກິບເລີຍ. ບໍ່ ຄືເຮືອນກໍ່ ຄືເຮືອນກໍ່ເນາະ ກ້ອງຫັ້ນນະ. ນີ້ຫ້ອງທີສອງ ນີ້ລຽບຮ້ອຍແມ່ນບໍ່? ແມ່ນ. ໂອ້ ຍັງແຕ່ວົງກົບນັ້ນແຫຼະ. ໂດຍ ເພາະວ່າວົງກົບນີ້ຫັ້ນ ທາງແມ່ເພິ່ນໃຫ້ສາວບຸນຊື້ມາ ບານໃດ໋ ບໍ່ແມ່ນວົງກົບ ບານເນາະ. ຕົວນີ້ວົງກົບນີ້ຍັງບໍ່ທັນອະນາໄມມັນນະ. ໂອ້ ໂດຍ ໂດຍ ບັດນີ້ຫັ້ນບໍ່ເຫັນເລີຍພີ່ນ້ອງເອີຍ ຮ່ອງຕໍ່ແບບຂາວຄ້າຍຄືປູນເນາະ. ອັນນີ້ຫັ້ນເປັນຢິບຊ້ຳເດີພີ່ນ້ອງ. ແມ່ນ. ເພິ່ນຍັງຊິເກັບຂອບວົງກົບຢູ່ພີ່ນ້ອງເອີຍ. ອັນນີ້ຫັ້ນລຽບຮ້ອຍ ໄປທາງຫ້ອງນ້ຳຫາອ້າຍເຫຼົ່າ. ຫ້ອງນ້ຳນີ້ຍັງເດີ. ໂດຍ ຍັງຫຼາຍຫ້ອງນ້ຳ. ກຳລັງເລີ່ມເນາະ. ແມ່ນ. ນີ້ຫ້ອງນ້ຳ ໂຊນຫ້ອງນ້ຳ ຫ້ອງໃນ ຍັງ ກວ້າງເນາະ. ຫ້ອງນ້ຳນີ້ເພດານໄດ໋ເນາະ. ແມ່ນ. ໂດຍ ເພດານ ຢິບຊ້ຳຄືກັນ. ແມ່ນ. ນີ້ຫັ້ນທໍ່ພີ່ນ້ອງເອີຍ ບ່ອນລົງໄປຊັກໂຄກ ຄືແມ່ເພິ່ນຢາກໄດ້ຫັ້ນແຫຼະ. ຕົວນີ້ແຫຼະນີ້ ທໍ່ຕົວໜາເລີຍ. ໂດຍ. ອັນນີ້ແຫຼະຕົວບາງ ເພາະວ່າແລ່ນແຕ່ເທິງລົງລຸ່ມເນາະພີ່ນ້ອງ ກໍເອົາໜາແດ່ຫັ້ນນະ ແບບມາດຕະຖານແດ່. ອັນນີ້ກໍຊິກໍ່ຄືເຮົາເວົ້າກັນຫັ້ນແມ່ນບໍ່ອ້າຍ? ຕົວໃດ? ອັນນີ້ຫັ້ນແບບເຮົາຢຽບລົງຄືເຮົາເວົ້າກັນ. ແມ່ນໆ ເພາະວ່າ ໂດຍ ບໍ່ຢາກໃຫ້ຕົກພັກພີ່ນ້ອງເອີຍ. ຕົວນີ້ນະ ຊິຍົກຂຶ້ນອີກໜ້ອຍໜຶ່ງ ມັນເປັນຂັ້ນບັນໄດນະຢູ່ນີ້. ໂດຍ ໂດຍ ຂັ້ນດຽວເນາະ ຄັນຊິເວົ້າກະ ໂດຍ. ຕົວນີ້ກໍຍັງຊິອັດມັນ. ແມ່ນ. ຕົວນີ້ກໍຊິໃສ່ເຫຼັກຢູ່ 3 ເຊັນ. ໂອ້ ເພາະວ່າທາງນີ້ນະ ເຮົາບໍ່ໄດ້ໃສ່ເພດານເນາະ ຕາມທີ່ເວົ້າກັບແມ່ພີ່ນ້ອງເອີຍ ເພາະວ່າແມ່ເພິ່ນວ່າໃຫ້ໂຊເຫຼັກເລີຍເພິ່ນວ່າ. ແມ່ນ. ວຽກກະຊິປະມານນີ້ແຫຼະເນາະ. ເອີ ກະເຮັດງານກະຍັງຄາວຽກຢູ່. ໂດຍ. ຊ່າງວ່າກະຊິແປງເຮືອນຄົວ. ໂອ້ ເຮືອນຄົວຫັກບໍ? ນີ້ທາງໃນເນາະພີ່ນ້ອງເນາະ ກະຊິມີເສດປູນແດ່ ເພາະວ່າຕໍ່ໄປຊ່າງເພິ່ນຍັງຊິທາ ຍັງຊິທາໃໝ່. ໂດຍ ງາມບໍ່ພີ່ນ້ອງ? ຄ້າຍຄືແບບປູນເລີຍເດ້ເນາະ ແຕ່ວ່າເປັນຢິບຊ້ຳນະ ສອງຫ້ອງນອນ. ນີ້ຫ້ອງທີສອງ ເລືອກນອນຫ້ອງໃດກໍໄດ້ພີ່ນ້ອງເອີຍ ກວ້າງ. ນີ້ບັນຍາກາດປ່າເນາະ ກາງຄືນພີ່ນ້ອງ ບໍ່ເຫັນຫຍັງເລີຍ ມືດ. ນີ້ແຫຼະ ເປັນທາງເລີຍວ່າ ຄືເຫັນຫົວເນາະ ຕະກີ້ເນາະ. ໂອ້ ແຕ່ວ່າເຮົາຍັງບໍ່ທັນໂປ ໂປນີ້ມັນບໍ່ເຫັນແລ້ວຫົວເນາະ ແຕ່ ໂດຍ ແມ່ດຽວເລີຍ ບໍ່ເຫັນເລີຍເນາະ ນັອດເນາະ. ເພາະວ່າມັນເປັນ ມັນລົງມາຄືເພດານຄືກັນ ລຽບຄັກ. ອັນນີ້ແຫຼະ ກໍຂ້ອຍຊິບໍ່ຢາກໃສ່ທາງນອກແມ່ນບໍ່? ທາງນອກນະ ເວລາຝົນຂຶ້ນມາມັນ ເພິ່ນຊິລົງວ່າປູນບໍ? ແມ່ນ ເວລາຝົນຂຶ້ນໄປຫຍັງມັນເປື້ອນໄວ້ແທ້ເດ້. ໂດຍ. ແຕ່ມັນແຕກເວລາ. ແມ່ນແຫຼະ ເພາະວ່າອັນນີ້ມັນເປັນສ່ວນຕົວເຮົາ ມັນໄດ້. ແມ່ນ ຍັງນອນເນາະ ໃສ່ນີ້ຢູ່ນອກນີ້ ທຳຊິອິງ ຢູ່ນອກເຮົາໃສ່ເບິ່ງເປັນຫຍັງ. ໂດຍ ແມ່ນໆ ພີ່ນ້ອງເອີຍ ແຕ່ກະລຽບຄັກເນາະ ແບບຊຸເຈົ້າໃສ່ອັນໄມ້ອັນນີ້ຫັ້ນນະວ່າ ແບບນຽບກິບເລີຍຫັ້ນນະ. ນີ້ ອັນນີ້ຫັ້ນເພິ່ນຈົ່ງໄວ້ບ່ອນແລ່ນໄຟພີ່ນ້ອງເອີຍ. ແມ່ນ ມັນຕ້ອງມີຢູ່ ເປັນວຽກຂອງຊ່າງໄຟເພິ່ນແມ່ນບໍ່? ແມ່ນ. ແລ້ວກໍຈົ່ງໄວ້ຢູ່ແມ່ນບໍ່ຊ່າງລາວ? ຕົວໃດ? ອັນນີ້ຫະ ບໍ່ແລ້ວຫະ ປິດນຳຫຼັງບໍ່? ແມ່ນ ມັນມີຜ້າອັດມັນແຫຼະ. ໂອ້ ຜ້າອັດມັນປຶກເລີຍ. ໂດຍ ໂດຍ. ຍັງບໍ່ທັນເຮັດ ແບບຝີມືເພິ່ນ ໂອ້ ບໍ່ທຳມະດາເດ້ພີ່ນ້ອງເອີຍ ຊ່າງລາວນີ້ເບິ່ງແດ່ ແບບເພິ່ນແລ່ນບົວແລ່ນຂອບນີ້ແບບນຽບກິບເລີຍເນາະ. ນີ້ ຄັກໆ. ນີ້ລຽບຮ້ອຍແລ້ວເນາະ ຍັງແຕ່ເກັບລາຍລະອຽດແບບຂອບປະຕູນີ້ແຫຼະພີ່ນ້ອງເອີຍ. ອ້າຍ ເພາະວ່າອັນບານໃຫຍ່ນີ້ແມ່ເພິ່ນວ່າຊິໃສ່ເປັນແກ້ວບໍ? ແມ່ນ ເປັນແກ້ວ. ໂອ້ ເປັນໂນມັນນະ ແກ້ວນະ ແກ້ວເຄິ່ງແກ້ວເຄິ່ງໄມ້ບໍ? ແມ່ນ ຂອບມັນເປັນໄມ້. ໂດຍ ໂດຍ ເພາະວ່າສາວບຸນບັນນາເພິ່ນຊິຊື້ມາພີ່ນ້ອງເອີຍ. ວ່າເມືອນີ້ໄຕ້ບໍ່ໄຟນີ້ຫະ? ໄຕ້ແລ້ວ ຈັກໜ້ອຍໄຕ້ຍັງ ໂດຍ ຍັງດຶງໄຟ ໄປ ບັນໄດນີ້ຂຶ້ນໄດ້ແລ້ວເນາະ. ແມ່ນ. 11 ຂັ້ນ. ວ່າແມ່ເພິ່ນຊິໃສ່ສີຫຍັງເນາະພີ່ນ້ອງ. ແຕ່ຄັນລົງມານີ້ຄືຊິເປັນສີດຳບໍ? ສີຄືໝູ່ນີ້ບໍເນາະ? ດຽວຊິຖ້າຖາມແມ່ກ່ອນ ເພາະວ່າແມ່ເພິ່ນຢາກໃຫ້ລົງນຳນີ້ແດ່ພີ່ນ້ອງເອີຍ ບັນໄດ ເພິ່ນເທພື້ນເນາະ ອາດຈະມືດແດ່ພີ່ນ້ອງເອີຍ. ໂອ້ ຮຽບຮ້ອຍແລ້ວເນາະ ເທພື້ນນີ້ໄວ ເທພື້ນແລະໜັກກວ່າໝູ່. ໂດຍ. ເທພື້ນແລ້ວກໍຍັງຈະໂບກ ແລ້ວໂບກແລ້ວກໍຈຳວ່າເກັບລາຍລະອຽດແລ້ວບາດ. ໂດຍ. ເຫຼັກເຮົານີ້ໄວ້ຈອດໃສ່ພຸ້ນບໍ່ອ້າຍ? ທາງໜ້ານີ້. ທາງໜ້າ ແລ້ວກໍເຮັດປະຕູໂຕ 2 ຄູນ 4 ຄືກັນເນາະ. ແມ່ນ ໂຕເຮົາເລື່ອນປະຕູນຳ ແລ້ວກໍເຮັດ. ໂດຍ ໄປ ຍ່າງໄປເບິ່ງທາງປະຕູທາງຫຼັງອອກພຸ້ນແຫຼະພີ່ນ້ອງເອີຍ ເພາະວ່າແມ່ເພິ່ນວ່າຢາກໄດ້ແບບໂລ່ງໆ ກັບມື້ອື່ນວ່າຊິໄປເບິ່ງຊິງອ້າຍເອີຍ ແນວລ້າງຖ້ວຍລ້າງຊາມຫັ້ນແຫຼະ ເພາະວ່າຕາມທີ່ເຈົ້າຈົດລາຍການໃຫ້ ເພາະວ່າແມ່ເພິ່ນເລືອກຫັ້ນແຫຼະພີ່ນ້ອງເອີຍ. ໂອ້ໂທ້ ຄັກອີ່ຫຼີເນາະ ເຫຼັກເບິດເລີຍແມ່ນບໍ່ຊ່າງລາວ? ແມ່ນ. ຄັກໆໆ ພີ່ນ້ອງເອີຍ ນີ້ເພິ່ນເທພື້ນແລ້ວແຫຼະ ຍັງແຕ່ຫ້ອງນ້ຳແມ່ນບໍ່? ແມ່ນ. ອັນວັນທອງເພິ່ນໄປເອົາບານພັບພີ່ນ້ອງເອີຍ ມື້ນີ້ເນາະ ດຽວເຮົາຊິສົ່ງບິນໃຫ້ແມ່ເພິ່ນ ກໍໄປເອົາທູບຈອດເນາະ. ແມ່ນ. ສ່ວນຫຼາຍກໍທູບຈອດນີ້ຈະເປືອງແດ່ພີ່ນ້ອງ ເພາະວ່າເຮົາເຮັດນຳເຫຼັກຫັ້ນນະ. ລຸ້ນນີ້ແມ່ນຍັງເຂົ້າບໍ່ໄດ້ແດ່ນະເນາະຊ່າງລາວ ໃສ່ກະແຈນີ້ແມ່ນແລ້ວເລີຍພີ່ນ້ອງເອີຍ. ແຕ່ຊ່ວງນີ້ຫັ້ນເອົາລວດຮັດໄປກ່ອນເນາະ ຊ່ວງນີ້ເນາະ. ມັນກໍ ໂດຍ ແບບແໜ້ນໜານະ ຄັນຊິເວົ້າກະ ລົດເພບໍ່ເຈົ້ານະ? ເພນີ້. ໂອ້ ມາ ບິນນະ ໄດ້ສົ່ງໃຫ້ແມ່ເພິ່ນ ພັນລະຍາມາຮັບ. ນີ້ແຫຼະ. ຈອດເຫຼັກ ບຸກຈົນຄ່ຳເນາະວັນທອງ ເອັຟຊີບໍ່ ແຕ່ລະມື້ກໍຊ່າງລາວ ຈົນຄ່ຳເນາະ. ຊ່າງຢູ່ໃກ້ນີ້ແຮ່ງບຸກໜັກກວ່າໝູ່ພີ່ນ້ອງເອີຍ. ໂບກແລ້ວເດປະ ເຈົ້າ ໂອ້ ກະວ່າດົນບໍ່ແລ້ວນີ້ຊ່າງລາວ. ມັນກະເວົ້າບໍ່ໄດ້ ເພາະວ່າຄັນບໍ່ມີວຽກມີງານກໍໄຄຢູ່ດອກ. ໂດຍ. ໄວຢູ່ ເພາະວ່າອັນນີ້ຫຼາຍອັນຫຼາຍແນວ ວຽກບ້ານການເມືອງ. ໂດຍ. ເທື່ອກໍງານດອງ ເທື່ອກໍງານນັ້ນງານນີ້. ຍັງໄຄໄດ໋ ຍັງວ່າຍາດເວລາມາເຮັດວຽກຊິໄດ້ເນາະ. ເພິ່ນກໍມີວຽກຂອງເພິ່ນນັ້ນແຫຼະພີ່ນ້ອງເອີຍ ແຕ່ວ່າໃຫ້ຖາມວ່າຢູ່ດົນກໍບໍ່ໄດ້ຫັ້ນນະ ຄັນຊິວ່າ ແຕ່ບາງທີຫັ້ນໄປກາງຄືນບໍ່ ຈະເວົ້າຫາ? ແມ່ນ. ອໍ ບາງທີຫັ້ນມີວຽກດ່ວນກໍຕ້ອງໄປກາງຄືນພີ່ນ້ອງເອີຍ. ທີມງານເພິ່ນແຕ່ລະຄົນເນາະ ບໍ່ທຳມະດາ ໄປມີວຽກກໍໄປ. ແໜ້ນໜາຄັກພີ່ນ້ອງເອີຍ ນີ້. ເພາະວ່າຖ້າແຕ່ເພິ່ນມາປ່ຽນພີ່ນ້ອງເອີຍ ປ່ຽນຊັກໂຄກເນາະ. ປູນອີ່ຫຍັງເຮົາກໍຍັງມີຢູ່ພີ່ນ້ອງເອີຍ ເພາະວ່ານີ້ຫັ້ນເປັນລຸ້ນໃໝ່ພີ່ນ້ອງເອີຍ ທີ່ວ່າກົດກາງເນາະ ແຕ່ວ່າແມ່ເພິ່ນວ່າຢາກໄດ້ແບບກົດຂ້າງພີ່ນ້ອງເອີຍ ມັນມີອັນນະທາງຂ້າງເນາະ ລາຄາມັນກໍຊິຫຼຸດລົງ. ອັນນີ້ 3500 ສອງອັນ 7000 ພີ່ນ້ອງເອີຍ. ເອົາມາປ່ຽນ ມື້ອື່ນເພິ່ນວ່າຊິມາປ່ຽນໃຫ້ ແລ້ວເອົານີ້ເມືອ ເພິ່ນກໍຈະຄືນເງິນເຮົາ 2000 ພີ່ນ້ອງ ວ່າຫຼຸດລື່ນກັນ. ເທພື້ນແລ້ວເນາະ ອັນນີ້ເພິ່ນໃສ່ໝາກລໍ້ພີ່ນ້ອງ ບ່ອນໝາກລໍ້ຫັ້ນແຫຼະເນາະ. ທີ່ວ່າປະຕູເລື່ອນຫັ້ນນະ ເລື່ອນອັດເຮືອນຄົວພີ່ນ້ອງເອີຍ. ສອງຂ້າງຄືແມ່ເພິ່ນວ່າແຫຼະ ເຮືອນຄົວກວ້າງແຮງເນາະ. ເຮືອນຄົວ ແລ້ວກໍມີຫ້ອງນອນຫ້ອງນ້ຳຕິດເລີຍພີ່ນ້ອງ ຊັ້ນລຸ່ມ. ແມ່ນ ທາງນີ້ແມ່ນຊິປູກະໂລເບິດເລີຍພີ່ນ້ອງເນາະ ປູກະເບື້ອງເນາະ ປູເບິດເລີຍ ເປັນບ່ອນນັ່ງຫຼິ້ນ ແບບຄົວແບບໂລ່ງໆຫັ້ນນະ. ໂດຍ ໂອເຄພີ່ນ້ອງເອີຍ ມື້ນີ້ກໍມາອັບເດດເຮືອນພໍ່ກັບແມ່ ເພາະວ່າຊິມາແຕ່ເວັນກະເຮັດວຽກເນາະ ຊ່າງເນາະ ຄືແບບຊີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນເຮັດກັບເຫຼັກ ແລ້ວກະສາວບຸນບໍ່ໄດ້ເຂົ້າມາບໍ? ບໍ່ ເພິ່ນພາງານດອງບໍ? ໂດຍ ອັນນີ້ກະມາຊ່ວງຄ່ຳກະໃກ້ກັນຢູ່ພີ່ນ້ອງເອີຍ. ຜູ້ເຮືອນຂ້ອຍກະມືດຄືຢູ່ ຍັງເຈົ້າຂອງຍັງຖ່າຍຄລິບຢູ່. ທາງນີ້ກະຕັດໄມ້ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ທີ່ວ່າໃຫ້ລູກຊາຍເບິ່ງເຮືອນເບິ່ງຊານໃຫ້ເນາະ ເບິ່ງວຽກເບິ່ງງານໃຫ້. ເພິ່ນຝາກມາອີກມື້ນີ້ພີ່ນ້ອງເອີຍ 2,500 ດອນເນາະ ກໍໄດ້ຢູ່ 77,000 ບາດພີ່ນ້ອງເອີຍ. ອັນນີ້ແມ່ນຊາຍລະອຽດທີ່ເຮົາສັ່ງມາ ມີຊາຍລະອຽດລົດໜຶ່ງເນາະ ແລ້ວກະຊາຍເທພື້ນລົດໜຶ່ງພີ່ນ້ອງ ແລ້ວກະມີຫີນລົດໜຶ່ງ. ເຮົາແຈ້ງແມ່ເພິ່ນໄປແລ້ວເນາະ ຕົກຢູ່ 3 ລ້ານ 4 ພີ່ນ້ອງເອີຍ. ນີ້ແຫຼະ ຊາຍ ຫີນຊາຍ ເພາະວ່າໂຕສາບນີ້ຢາກໃຫ້ງາມລຽບພີ່ນ້ອງເອີຍ ກໍຕ້ອງເປັນຊາຍລະອຽດເນາະ. ລື່ນກັນບໍ່ຫຼາຍ ກໍເລີຍວ່າເອົາເປັນຊາຍລະອຽດເລີຍ. ລົດໜຶ່ງນີ້ກໍໄດ້ຫຼາຍເຕີບພີ່ນ້ອງເອີຍ ນີ້ເນາະ. ໂດຍ ເອົາ ຈັ່ງໃດກໍຂອບບຸນຂອບຄຸນແມ່ຫຼາຍໆເດີແມ່ເອີຍ ທີ່ວ່າໄວ້ວາງໃຈລູກຊາຍຜູ້ນີ້ເປັນສະພານບຸນໃຫ້ເນາະ ເບິ່ງວຽກເບິ່ງງານໃຫ້. ຂອບບຸນຂອບຄຸນຫຼາຍໆ. ບາງທີກໍອາດຈະມາຊ້າແດ່ ເພາະວ່າເຮົາກະເບິ່ງໃຫ້ພໍ່ໃຫ້ແມ່ເພິ່ນເຕັມທີ່ພີ່ນ້ອງເອີຍ. ວ່າແນວໃດຈົບງາມເພິ່ນກໍຝາກໃຫ້ເຮົາເບິ່ງຫັ້ນເນາະ ເພາະວ່າເຮົາຢູ່ໃກ້ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ. ຂໍໃຫ້ການງານການເງິນລາບລື່ນເນາະ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຄິດສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ເຮັດອັນໃດກໍຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ລ່ຳໃຫ້ລວຍກວ່າເກົ່າ. ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍເນາະ ເພິ່ນຢູ່ທາງລັດມິນິໂຊຕາ ທາງຕ່າງປະເທດພຸ້ນແຫຼະ. ເອົາ ລໍລຸ້ນພີ່ນ້ອງເອີຍ ຊິແລ້ວມື້ໃດ. ຊ່າງວ່າຄັນບໍ່ຄາວຽກຄາພາລະກິດຫຍັງກໍຄືຊິແລ້ວໄວຢູ່ພີ່ນ້ອງເອີຍ. ມື້ນີ້ກໍຂັ້ນຕອນເທພື້ນແລ້ວເນາະ ບັນໄດພີ່ນ້ອງເອີຍ. ໂດຍ ຫ້ອງນອນຫ້ອງອີ່ຫຍັງກໍຖືວ່າທາສີຢິບຊ້ຳຮຽບຮ້ອຍພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເນາະ. ໂດຍ ໄປ ສຳລັບຄລິບນີ້ໄປກ່ອນພີ່ນ້ອງເອີຍ ພົບພໍ້ກັນມື້ອື່ນພຸ້ນເດີເນາະ. ສຳລັບຄ່ຳຄືນມື້ນີ້ພີ່ນ້ອງເອີຍ ສະບາຍດີ.